ສະບາຍດີ ສະບາຍດີ ສະບາຍດີເນາະ. ບ່າວຫຼ້າກະຈະ ວ່າຈະມາສອບຖາມເພິ່ນພີ່ນ້ອງເອີຍເນາະ ສອບຖາມເລື່ອງເຂົ້າຂອງເນາະ. ໂດຍ ທີ່ເຮົາຊື້ໄປມື້ນັ້ນນະ. ໂດຍ ວ່າເຈົ້າຕ້ອງການ ໄອພີ່ນ້ອງເອີຍ. ໂອ້ຍ ວ່າຍັງຂາດຫຍັງແດ່ ເງິນຂອງທາງແມ່ດອກແກ້ວ ແກ້ວຈຳປາເນາະ ທຸກຄົນເນາະ ເພິ່ນກະໄດ້ຝາກມາສົມທົບໃນການຊື້ເຂົ້າຂອງເປັນປັດໄຈຂອງ ເພິ່ນວ່າໃຫ້ຊື້ຜ້າຫົ່ມເນາະ. ໂດຍ ຜ້າຫົ່ມ ເສື່ອ ໂດຍ ພວກສາດ ພວກມຸ້ງ ພວກມຸ້ງໄດ້ລະບໍ່? ໄດ້ແລ້ວ. ສາດເດ້? ສາດໄດ້ແລ້ວ. ໝອນ ໝອນໄດ້ແລ້ວ. ຜ້າຫົ່ມ ຜ້າຫົ່ມສອງ ຜ້າຫົ່ມສອງຜືນ. ໂດຍ ນັ້ນແຫຼະ ຄືປັດໄຈເພິ່ນຢາກໃຫ້ທາງບ່າວຫຼ້າຊື້ເນາະ ແຕ່ກໍເພິ່ນກໍໄດ້ຝາກມາໃຫ້ທາງບ່າວຫຼ້າເປັນຈຳນວນເງິນຢູ່ 100 ໜຶ່ງ ພີ່ນ້ອງເອີຍເນາະ. ກໍຖືວ່າເພິ່ນເປັນປັດໄຈຂອງເພິ່ນຢາກໃຫ້ຊື້ເຂົ້າຂອງໃນສິ່ງທີ່ເຈົ້າບໍ່ມີແຫຼະເນາະ. ໂດຍ ກໍຖືວ່າເຈົ້າມີແລ້ວເນາະ. ໂດຍ ມີແລ້ວ. ມີແລ້ວເນາະ ໃນສ່ວນນີ້ ເຈົ້າຍັງຕ້ອງການຫຍັງຢູ່ບໍ່? ບໍ່ມີກະຕິກນ້ຳ. ໂດຍ ກະຕິກນ້ຳໃຫຍ່ບໍ່? ໂດຍ ຊິໃສ່ນ້ຳ. ຄືວ່າເຂົ້າຂອງໃນສ່ວນຈຳເປັນນີ້ໄດ້ເບິດແລ້ວ ຖ້ວຍມີບໍ່? ມີ ບ່ວງມີ. ຜ້າເຈົ້າມີແລ້ວບໍ່? ຜ້າບໍ່ມີ. ຍັງ ຜ້າຍັງບໍ່ມີ. ຜ້າຍັງບໍ່ມີ. ຍັງດວງໜຶ່ງເນາະ. ໂດຍ ກັບກະຕິກນ້ຳ ຕິກສີດຳນະ. ຕິກ ອໍ ຢາກໄດ້ຖັງນ້ຳ ຖັງນ້ຳຕົວໃຫຍ່ນະ. ໂອ້ ໄດ້ ໄດ້ ໂດຍ ໄດ້ເນາະ ບ່າວຫຼ້າກໍຈະ ໂດຍ ພາເພິ່ນໄປຊື້ເນາະ ພີ່ນ້ອງເອີຍ. ກະຄືສ່ວນຫຼາຍກະ ບ່າວຫຼ້າກະຈັກຖາມເພິ່ນກະຍ້ອນເຫດນີ້ເນາະ ທຸກຄົນເນາະ ເພາະວ່າບາງເທື່ອເງິນຄຳກະໃຊ້ໃນສິ່ງທີ່ຈຳເປັນເນາະ. ໂດຍ ເພາະວ່າເຮົາກະຊິໄດ້ ຖ້າເກີດວ່າມັນເຫຼືອເທົ່າໃດນະເນາະ. ໂດຍ ແລ້ວເຮົາກະຈະເອົາມາສົມທົບໃສ່ກັບທາງແມ່ ແມ່ທ່ອນແກ້ວ. ໂດຍ ກໍຄືທາງແມ່ແກ້ວເນາະ ເພິ່ນກະໄດ້ຝາກມາໃຫ້ທາງບ່າວຫຼ້າເປັນຈຳນວນເງິນຢູ່ 200 ເນາະ ທີ່ວ່າຈະຊື້ເສົາເນາະ. ໂດຍ ເສົາເຮືອນເນາະ. ໂດຍ ຊື້ເສົາເຮືອນໃຫຍ່ເນາະ. ໂດຍ ແລ້ວກະ ກາບສະບາຍດີ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ສະບາຍດີພໍ່ໆແມ່ໆເນາະ ທຸກຄົນທີ່ຢູ່ເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ກະມື້ນີ້ກະມາຢູ່ກັບອ້າຍແກ້ວເນາະ ອ້າຍແກ້ວ. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ບ່າວຫຼ້າກະຈະມາສອບຖາມເພິ່ນພີ່ນ້ອງເອີຍເນາະ ສອບຖາມເລື່ອງເຂົ້າຂອງເນາະ. ໂດຍ ທີ່ເຮົາຊື້ໄປມື້ນັ້ນນະ. ໂດຍ ວ່າເຈົ້າຕ້ອງການ ໄອພີ່ນ້ອງເອີຍ. ໂອ້ຍ ວ່າຍັງຂາດຫຍັງແດ່ເນາະ. ໂດຍ ເຈົ້າ ການໃນສ່ວນຂອງ ບ່າວຫຼ້າກໍຊິໄດ້ອະທິບາຍໃນສ່ວນຂອງເງິນນະພີ່ນ້ອງເນາະ. ໂດຍ ເບິ່ງ ຈະເອົາບິນມາເບິ່ງເນາະ. ມື້ວານນີ້ກະຊື້ ເອົາເງິນຂອງແມ່ດອກແກ້ວພີ່ນ້ອງເອີຍ ກະຊື້ໃນສ່ວນເປັນຜ້າແຖບກະໄດ້ 510,000 ກີບເນາະທຸກຄົນເນາະ. ແລະກະຈຳນວນເງິນຂອງບ່າວຫຼ້າກະຈະເອົາມາອະທິບາຍເນາະທຸກຄົນເນາະ ເປັນຈຳນວນເງິນຂອງທາງແມ່ດອກແກ້ວ ແກ້ວຈຳປາເນາະທຸກຄົນເນາະ. ເພິ່ນກະໄດ້ຝາກມາສົມທົບໃນການຊື້ເຂົ້າຂອງເປັນປັດໄຈຂອງ ເພິ່ນວ່າໃຫ້ຊື້ຜ້າຫົ່ມເນາະ. ໂດຍ ຜ້າຫົ່ມ ເສື່ອ ໂດຍ ພວກສາດ ພວກມຸ້ງ ພວກມຸ້ງໄດ້ລະບໍ່? ໄດ້ແລ້ວ. ສາດເດ້? ສາດໄດ້ແລ້ວ. ໝອນ ໝອນໄດ້ແລ້ວ. ຜ້າຫົ່ມ ຜ້າຫົ່ມສອງ ຜ້າຫົ່ມສອງຜືນ. ໂດຍ ນັ້ນແຫຼະ ຄືປັດໄຈເພິ່ນຢາກໃຫ້ທາງບ່າວຫຼ້າຊື້ເນາະ ແຕ່ກໍເພິ່ນກໍໄດ້ຝາກມາໃຫ້ທາງບ່າວຫຼ້າເປັນຈຳນວນເງິນຢູ່ 100 ໜຶ່ງ ພີ່ນ້ອງເອີຍເນາະ. ກໍຖືວ່າ ເພິ່ນເປັນປັດໄຈຂອງເພິ່ນ ຢາກໃຫ້ຊື້ເຂົ້າຂອງອັນ ໃນສິ່ງທີ່ເຈົ້າບໍ່ມີແຫຼະເນາະ. ໂດຍ. ກໍຖືວ່າເຈົ້າມີແລ້ວເນາະ. ໂດຍ ມີແລ້ວ. ມີແລ້ວເນາະ ໃນສ່ວນນີ້ ເຈົ້າຍັງຕ້ອງການຫຍັງຢູ່ບໍ່? ບໍ່ມີກະຕິກນ້ຳ. ກະຕິກນ້ຳໃຫຍ່ບໍ່? ໂດຍ ຊິໃສ່ນ້ຳ. ດຽວເອົາ ບ່າວຫຼ້າຊິອະທິບາຍເລື່ອງເງິນກ່ອນເນາະ. ໂດຍ ກໍຄືອັນ ໃນສ່ວນຂອງເງິນແມ່ດອກແກ້ວເນາະ ກະໄດ້ໃຊ້ຈ່າຍໄປອັນສອງຄັ້ງເນາະ. ຄັ້ງອັນທີໜຶ່ງກະຈົກໄປຢູ່ 300,000 ພີ່ນ້ອງເອີຍ ເພີ່ມເຕີມອັນກັບເງິນອັນແມ່ທ່ອນແກ້ວເນາະ ທີ່ວ່າຊື້ເຂົ້າຂອງເດີ. ໂດຍ ຊື້ເຂົ້າຂອງໃຫ້ເຈົ້າມື້ນັ້ນເນາະ. ໂດຍ ແລ້ວກະຍັງຈະເຫຼືອຢູ່ອີກ 1,800,000 ເນາະ. ໂດຍ ມັນກໍຖືກ 2,100,000 ໂດຍ 2 ລ້ານກວ່າໆ 2 ລ້ານອັນ 30 ພັນ. ໂດຍ ເນາະ ແລ້ວກະມັນຊິເຫຼືອຢູ່ 1,800,000 ບາດນີ້ຫັກອັນ ເຮົາກໍມາຊື້ອັນຝາແຖບມື້ວານນີ້ ກໍໃຊ້ເງິນອັນແມ່ດອກແກ້ວເດີ. ໂດຍ ແມ່ດອກແກ້ວ ກະເປັນຈຳນວນເງິນຢູ່ 500,000 ໂດຍ ເນາະ 510,000 ກີບເນາະ ມັນກໍຊິຖືກຢູ່ອັນ 800,000 ເນາະ ແມ່ນບໍ່? ໂດຍ ແລ້ວມັນກໍຊິເຫຼືອຢູ່ລ້ານອັນ 200,000. ໂດຍ ແມ່ນບໍ່? 1,300,000 ເນາະ. 1,300,000 ພີ່ນ້ອງເອີຍ ກະຄືວ່າອັນເຂົ້າຂອງໃນສ່ວນຈຳເປັນນີ້ໄດ້ເບິດແລ້ວ. ຖ້ວຍມີບໍ່? ມີ ບ່ວງມີ. ຜ້າເຈົ້າມີແລ້ວບໍ່? ຜ້າບໍ່ມີ. ຍັງ ຜ້າຍັງບໍ່ມີ. ຜ້າຍັງບໍ່ມີ. ຍັງດວງໜຶ່ງເນາະ. ໂດຍ ກັບກະຕິກນ້ຳ ຕິກສີດຳນະ. ຕິກ ອໍ ຢາກໄດ້ຖັງນ້ຳ. ຖັງນ້ຳໂຕໃຫຍ່ນະ. ໂອ້ ໄດ້ ໄດ້ ໂດຍ ໄດ້ເນາະ ບ່າວຫຼ້າກໍຈະ ໂດຍ ພາເພິ່ນໄປຊື້ເນາະ ພີ່ນ້ອງເອີຍ. ກະຄືສ່ວນຫຼາຍກະ ບ່າວຫຼ້າກະຈາກຖາມເພິ່ນກະຍ້ອນເຫດນີ້ເນາະທຸກຄົນເນາະ ເພາະວ່າອັນບາງເທື່ອເງິນຄຳກະໃຊ້ໃນສິ່ງທີ່ຈຳເປັນເນາະ. ໂດຍ ເພາະວ່າເຮົາກະຊິໄດ້ ຖ້າເກີດວ່າມັນເຫຼືອເທົ່າໃດນະເນາະ. ໂດຍ ແລ້ວເຮົາກະຈະອັນເອົາມາສົມທົບໃສ່ອັນກັບອັນທາງແມ່ຜ່ອນແກ້ວ. ໂດຍ ກໍຄືທາງແມ່ແກ້ວເນາະ ເພິ່ນກະໄດ້ຝາກມາໃຫ້ທາງບ່າວຫຼ້າເປັນຈຳນວນເງິນຢູ່ 200 ເນາະ ທີ່ວ່າຈະຊື້ອັນເສົາເນາະ. ໂດຍ ເສົາເຮືອນເນາະ. ໂດຍ ຊື້ເສົາເຮືອນໃຫຍ່ເນາະ. ໂດຍ ແລ້ວກະຖ້າເກີດວ່າເຫຼືອປະມານຢູ່ສີ່ຫ້າແສນເນາະ ເຮົາກໍຈະໄປຊື້ເປັນແທ່ງເສົາພີ່ນ້ອງເອີຍ ແທ່ງ ຖືວ່າຕີນເສົາເນາະ ໃຫ້ເຈົ້າເນາະ. ໂດຍ ໂອເຄບໍ່ເນາະ? ໂດຍ ເຮົາກໍຊິໄປຊື້ເປັນໃນສ່ວນນີ້ເນາະພີ່ນ້ອງ ໃນສ່ວນທີ່ຈຳເປັນຕ້ອງໃຊ້ເນາະ. ໂດຍ ກໍຄືອັນສາດໝອນອີ່ຫຍັງເຮົາກໍມີເບິດແຫຼະເນາະ. ມີ ແຕ່ວ່າເສື້ອນີ້ ເສື້ອເດ້ ເສື້ອຍັງຢາກໄດ້ຢູ່ບໍ່? ເສື້ອຢາກໄດ້ຈັກໂຕ? ໂຕເສື້ອນີ້ ຫຼືວ່າຍັງມີພໍໃຊ້ຢູ່? ໂດຍ ຍັງມີພໍໃຊ້ຢູ່ເນາະ. ໂດຍ ພີ່ນ້ອງ ກະທາງບ່າວຫຼ້າກໍຈະໄດ້ອັນ ເອົາໃນກະຖັງນ້ຳເນາະ. ໂດຍ ຈະເອົາຈັກອັນກະຖັງນ້ຳ? ໂອ້ ມີຢູ່ເນາະ ໂອ້ ຖັງຂວາ ມີ ກະທັງອັນແມ່ແກ້ວ ຫຼືວ່າແມ່ທ່ອນແກ້ວເນາະທຸກຄົນ. ໂດຍ ເພິ່ນກະຈະໄດ້ອັນຝາກມາສົມທົບອີກອັນ ກໍຄືຝາກມາເພີ່ມໃຫ້ບ່າວຫຼ້າເນາະ ເພາະວ່າເພິ່ນຝາກມາອີກແລ້ວ ເພິ່ນຝາກມາເທື່ອນັ້ນ 200 ເພື່ອຊື້ໄມ້ແມ່ນບໍ່? ແລະກະເພິ່ນກະຝາກມາອີກ 200 ໃຫ້ເຈົ້າ. ໂດຍ ອັນເຈາະນ້ຳບາດານເດີ. ໂດຍ ກະເພາະວ່າຫຼາຍແຫຼະ ຈະດຳເນີນການໃນເລື່ອງຂອງນ້ຳບາດານ ກະໜ້າຈະເປັນອັນມື້ອື່ນເນາະ. ໂດຍ ຍັງໄອຢູ່ເນາະ. ໂດຍ ມື້ໜ້າວ່າຊິພາໄປຊື້ຢາ ພີ່ນ້ອງ ເພິ່ນວ່າບໍ່ກິນ ເພິ່ນວ່າບໍ່ຢາກກິນ. ບໍ່ ມັນບໍ່ໄດ້ເປັນຫຍັງເນາະ ແຕ່ມັນໄອຊື່ໆ ໄຂ້ກໍບໍ່ໄດ້ເປັນ. ມັນບໍ່ເຊົາເອງ. ບໍ່ເຊົາເອງ ກິນຢາກໍບໍ່ຫາຍດອກ. ໂດຍ ໂດຍເນາະ. ມັນເມື່ອຍເຮັດ ບໍ່ໄດ້ເຊົາ. ນະພີ່ນ້ອງ ກະຈະ ເຮົາໃຊ້ເງິນເນາະພີ່ນ້ອງ ເຮົາກໍຈະໃຊ້ໃນສ່ວນທີ່ຈຳເປັນພີ່ນ້ອງເອີຍເນາະ. ກະຍັງເຫຼືອຢູ່ 1,300,000 ເນາະ. ໂດຍ ບ່າວຫຼ້າກໍຈະໄດ້ພາເພິ່ນໄປຊື້ກະຖັງກ່ອນ. ໂດຍ ເນາະ ແລະກະສ່ວນທີ່ເຫຼືອກໍຄືເອົາ ເພາະວ່າເງິນມັນກໍບໍ່ໄດ້ ອັນສ່ວນຫຼາຍເພິ່ນກໍເພື່ອຊິໄດ້ເຂົ້າມາ ມັນກໍບໍ່ແມ່ນງ່າຍເນາະ. ໂດຍ ເພາະວ່າເຮົາມີເທົ່າໃດ ເຮົາກໍຕ້ອງມາສົມທົບກັນນະ. ໂດຍ ແຕ່ວ່າອັນມັນກໍມີອີກອັນ 1,000 ບາດເນາະພີ່ນ້ອງ ທີ່ວ່າທາງພະອັນມະຫາຊາດເຊີງເຊົາຈາກປະເທດໄທ ພີ່ນ້ອງເອີຍ ເພິ່ນກໍໄດ້ໂທມາຫາບ່າວຫຼ້າ ແລ້ວກໍໄດ້ຝາກມາຢູ່ພີ່ນ້ອງເອີຍ. ບ່າວຫຼ້າກໍຊິໄປເອົາມາໃຫ້ເພິ່ນຕອນນີ້ແຫຼະເນາະ ແລ້ວກໍຊິໃຫ້ອັນ ໃຫ້ເພິ່ນໃຊ້ເລີຍຕົວນັ້ນເນາະ. ໂດຍ ເອົາໄວ້ໃຊ້ໃນຍາມຈຳເປັນເດີຕົວນັ້ນເດີ. ໂດຍ ໂດຍ ເນາະ. ໂດຍ ກໍຄືປັດໄຈຂອງເພິ່ນ ຄືວ່າເພິ່ນໃຫ້ຍື່ນໃສ່ມືເລີຍນະພີ່ນ້ອງເອີຍ. ແຕ່ວ່າໃນສ່ວນຂອງອັນນັ້ນກໍ ໃຫ້ນ້ຳ ເພາະວ່າເຮົາກໍຈະໄດ້ບໍລິຫານໃຫ້ເພິ່ນ ກ່ຽວກັບໄມ້ຕອກຫັ້ນແຫຼະພີ່ນ້ອງ ເພາະວ່າການຊ່ວຍເຫຼືອມັນກະບໍ່ໄດ້ມີມາເລື້ອຍໆເນາະ. ໂດຍ. ເພາະວ່າເຮົາກໍບໍ່ຮູ້ວ່າເພິ່ນຊິໄດ້ສ່ຳໃດ ໄມ້ກໍໄດ້ເນາະ ໄມ້ຕອກກໍໄດ້ເນາະພີ່ນ້ອງເນາະ. ເພາະວ່າໜຶ່ງມາສຳຄັນສຸດກະຢາກໄດ້ເປັນໄມ້ແຫຼະ ໃຫ້ເພິ່ນ ຢາກໄດ້ເຮັດເຮືອນພີ່ນ້ອງເອີຍເນາະ. ກະຄືຕອນນີ້ກະຕອນໃຫ້ແດດມັນອ່ອນໆກ່ອນເນາະ. ໂດຍ. ເພາະວ່າມື້ເຊົ້ານີ້ທາງບໍ່ຫຼ້າກໍໄດ້ກັບອອກໄປນອນທາງບ້ານພັກພີ່ນ້ອງເອີຍເນາະ. ໂດຍ. ແລ້ວກະໃຫ້ຊຸມເພິ່ນນອນກັບອາເບີຍ ເພາະວ່າມັນບໍ່ມີທີ່ນອນເນາະ. ໂດຍ. ຊຸມເຮົາກໍໄດ້ກັບອອກໄປ ແລ້ວກະເຂົ້າມາສາຍແດ່ ມັນກໍເລີຍອາກາດມັນຮ້ອນມັນແດດກັນເນາະ. ໂດຍ. ມັນກໍເລີຍຍັງບໍ່ທັນໄດ້ລົງມືພີ່ນ້ອງເອີຍເນາະ. ໂດຍ. ຍັງບໍ່ທັນລົງມືເຮັດ ກະລໍໃຫ້ມັນເຢັນໆ ກະຊິແລ້ວຢູ່ດອກເນາະ. ໂດຍ. ຊ່ອຍໆກັນເຮັດ. ໂດຍ. ກະທັງບ່າວສັນຍາ ກະທັງທີມງານເຮົານີ້ແຫຼະເນາະ ບ່າວພອນ ບ່າວນ້ອຍ ແລ້ວກະບ່າວຫຼ້າເອງກະຊິໄດ້ຊ່ອຍເພິ່ນພີ່ນ້ອງເອີຍເນາະ. ໂດຍ. ກະຄືວ່ານັ້ນແຫຼະເນາະ. ໂດຍ ໂດຍ. ກັນເຮົາຈະໄດ້ເອົາເງິນທາງແມ່ດອກແກ້ວພີ່ນ້ອງເອີຍ ໄປຊື້ຖັງເນາະ. ໂດຍ. ກໍຕ້ອງຂໍໂທດຂໍອະໄພນຳແມ່ເດີ ເພາະວ່າຜ້າຫົ່ມກໍໄດ້ແຫຼະເນາະ. ໂດຍ. ເຮົາກໍຊິຊື້ມາຫຼາຍກໍຍັງບໍ່ໄດ້ໃນຊ່ວງນີ້ເນາະ. ໂດຍ ໂດຍ. ເພາະວ່າເຮົາຢາກໄດ້ເປັນໄມ້ໃຫ້ເພິ່ນກ່ອນ ໂດຍ ເນາະ ເນາະ ກໍຄືຊິເຂົ້າໃຈນຳກັນເນາະ ເພາະວ່າໃນສ່ວນຂອງການເຮັດເຮືອນພີ່ນ້ອງ ມັນກະໃຊ້ງົບປະມານຫຼາຍ. ໂດຍ. ເນາະ ເພື່ອຈະໄດ້ເຮືອນຫຼັງໜຶ່ງ ມັນກໍບໍ່ແມ່ນຂອງງ່າຍເນາະພີ່ນ້ອງເນາະ. ແຕ່ວ່າຫຼ້າກໍຈະໄດ້ຊື້ໃນສ່ວນຂອງແມ່ດອກແກ້ວ ພີ່ນ້ອງເອີຍ ຈະຊື້ໄອ້ຕີນເສົາ ແລ້ວກະທາງແມ່ທ່ອນແກ້ວກໍຊິໄດ້ຊື້ເປັນອັນນະ ເສົາເນາະ. ໂດຍ. ເສົາໄມ້ ເຮົາຊິສັ່ງໄມ້ປະມານ 5 ແມັດ. ໂດຍ. ຫຼືວ່າ 6 ແມັດເນາະ ເຮົາຊິຖາມເຂົາ ໄມ້ເຮືອນຂະໜາດນີ້ ເຮົາຊິສັ່ງເສົາຈັກແມັດຈັກແມັດນະ. ໂດຍ. ເຮົາຕ້ອງຖາມເຂົາກ່ອນວ່າມັນຖືກຕົ້ນເທົ່າໃດ ພີ່ນ້ອງເອີຍ ກໍຊິມາລາຍງານໃໝ່ອີກທີໜຶ່ງເນາະ. ໂດຍ. ແລ້ວກະຈຸດໜັກກໍຄື ເຮົາຊິເອົາໂຕ ໄປໃຫ້ແມ່ໄປ ຕູບນ້ອຍນີ້ໃຫ້ເພິ່ນກ່ອນເນາະ ໃຫ້ພໍເພິ່ນໄດ້ຢູ່ກ່ອນ. ເປັນຈັ່ງໃດມື້ຄືນນີ້ນອນຮ້ອນຂະໜາດເນາະ? ຮ້ອນ. ໂດຍ ໂດຍ ເນາະ ມັນກະຮ້ອນພີ່ນ້ອງເອີຍ ຈັກຊິວ່າຈັ່ງໃດ ອາກາດຊ່ວງນີ້ມັນອາກາດ ມັນເອົາ ມັນຮ້ອນແດດ ອາກາດເດືອນ 5 ພີ່ນ້ອງເອີຍ ມັນກໍຮ້ອນເປັນປົກກະຕິເນາະ. ໂດຍ. ມັນເປັນແນວໃດນະ? ໄຂ່ມັນແຕກ. ເອົາໄວ້ ເອົາໄວ້ ເອົາໄວ້. ກໍຖືວ່າເຮົາຈະດຳເນີນການໄປທີລະຂັ້ນຕອນເນາະ ແຕ່ວ່າໃນສ່ວນຂອງທາງອາເບີຍພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ໂທໄປສັ່ງເສົາແລ້ວ ເພິ່ນວ່າລໍອີກ 5 ມື້ພີ່ນ້ອງເອີຍ. ໃນສ່ວນຂອງເສົາຂອງອາເບີຍພີ່ນ້ອງເອີຍ ກະລໍຍັງອີກ 5 ມື້ ເພິ່ນວ່າຊິມາສົ່ງໃຫ້ເຮົາ. ທາງບ່າວຫຼ້າກໍໄດ້ສັ່ງມາແລ້ວເນາະ ເພິ່ນວ່າລໍອີກ 5 ມື້ ເພິ່ນວ່າເນາະ ກະຊິໄດ້ຟັງເບິ່ງພາຍໃນ 5 ມື້. ໂດຍ. ຖ້າມີຄົນສັ່ງ ເພິ່ນຈັ່ງຊິເທເນາະ. ໂດຍ. ເພິ່ນຈັ່ງຊິລໍເສົາເນາະ. ໂດຍ. ບ່າວຫຼ້າກໍໄດ້ໂທໄປສັ່ງແລ້ວພີ່ນ້ອງເອີຍນະ ຖ້າມາ ເພິ່ນມາສົ່ງເນາະ ກໍຈະໄດ້ເບິ່ງລາຄາກັນວ່າມັນ ໂດຍ ເທົ່າໃດ ແຕ່ວ່າເພິ່ນກໍຍັງບອກເຂົາ ເລື່ອງລາຄາເສົາ ມັນກໍຊິຖືກຢູ່ປະມານ 1000 ກວ່າໆແຫຼະ ຄ່າລາກແກ່ເພິ່ນວ່າ ແຕ່ວ່າ ໂດຍ ໄປເອົາເອງກໍໜ້າຈະເສົາລະ 1000. ໂດຍ. ເນາະ ແຕ່ວ່າຄ່າລາກແກ່ມັນກໍຈະຂຶ້ນອີກພີ່ນ້ອງເອີຍເນາະ ຫຼືວ່າຕ້ອງຖາມເພິ່ນລາຍລະອຽດວ່າເປັນແນວໃດເນາະ ມັນເປັນຈັ່ງໃດ ຄ່າລາກແກ່ເທົ່າໃດອີກ ອັນຍັງບໍ່ຮູ້ເນາະ ເພິ່ນວ່າເພິ່ນມາສົ່ງເຮົາ. ໂດຍ. ຫັ້ນນະເນາະ. ໂດຍ. ແຕ່ວ່າໃນສ່ວນຂອງເຮືອນເຈົ້າເອົາເປັນເສົາໄມ້ເລີຍເນາະ. ໂດຍ. ມັນກໍພໍຢູ່ ໜ້າຈະພໍຢູ່ພີ່ນ້ອງເອີຍເນາະ. ແລະບ່າວຫຼ້າກໍຈະໄດ້ເຮັດເປັນທີລະຂັ້ນຕອນພີ່ນ້ອງເອີຍເນາະ ເພາະວ່າມັນກໍສອງເຂດມາລວມກັນ. ໂດຍ. ກໍລຳບາກແດ່ເນາະ ໃນການຊ່ວຍເຫຼືອ ກໍທາງບ່າວຫຼ້າກໍບິແບ່ງອອກມາ ທັງຊ່ວຍອາເບີຍແດ່ ຊ່ວຍທັງໄອ້ແກ້ວແດ່ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ເອົານັ່ງລົງລູກ ຢ່າໄປພາດໜ້າກ້ອງເດ້. ນັ່ງ. ນັ່ງລົງໄວໆ. ເອົາ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພ ພາດໜ້າກ້ອງກໍມີແດ່ເນາະ. ໄດ້ແລ້ວມັນຮ້ອນ ຮ້ອນນີ້ໜ້າຈະຕິດປະມານ 35 ແລ້ວ ເກືອບ 40 ພຸ້ນລະ ບໍ່ຈັກເນາະພີ່ນ້ອງ. ຮ້ອນຈົນຢູ່ບໍ່ຢາກໄດ້ເນາະ ອອກຂ້າງນອກບໍ່ໄດ້ເລີຍຊ່ວງນີ້ ເຮົາຊິເຮັດ ວ່າຊິໄປເຮັດກະຕ໊ອບຫັ້ນແຫຼະ ເຮັດບໍ່ໄດ້ເລີຍ. ອອກໄປກໍເປັນວິນແດດ ແບບວ່າ ເວົ້າງ່າຍໆ ກໍຄືສະຫຼົບເລີຍພີ່ນ້ອງເອີຍເນາະ ດຽວເປັນວິນແດດ ເປັນໄຂ້ອີກ ບໍ່ກຸ້ມຄ່າອີກ. ແຕ່ໃດກໍຄ່ອຍ ໜ້າຈະຄ່ອຍເຮັດໄປພີ່ນ້ອງ. ໂດຍ ເຮົາກໍຊິຫຍັບໄປເຮັດທາງຕົ້ນຄູນແຫຼະເນາະ. ຂຸດແລ້ວຫຼຸມ. ທາງກົ້ນຄູນແມ່ນບໍ່? ໂດຍ. ເຮົາກໍເອົາເສົາຂຶ້ນແລ້ວ ເຮົາຈະໄດ້ຕອກຄືຄາງມັນ ໂດຍ ໃສ່ເນາະ. ມັນກໍບໍ່ຍາກດອກເນາະ ຖ້າມັນຫຼາຍຄົນເຮັດ ມີແຕ່ໄປຊື້ຕະປູຊື້ຫຍັງມາເນາະ. ແຕ່ກໍມັນກໍຊິລ້າຊ້າເນາະ ສະພາບອາກາດກໍບໍ່ເປັນໃຈແດ່ພີ່ນ້ອງເອີຍເນາະ. ແລ້ວກໍກັບມື້ເຊົ້ານີ້ກໍ ຄືເວົ້າແຫຼະ ເອົາເພິ່ນມານອນນຳເວີຍ ແລະທາງພວກເຮົາກະໄປນອນບ້ານພັກພີ່ນ້ອງເອີຍເນາະ. ກໍເລີຍວ່າ ມັນກະປະມານ 60 ກວ່າເດ້. ໂດຍ. ໄກຈາກນີ້ໄປບ້ານພັກພີ່ນ້ອງເອີຍ. ໂອ້ຍ. ໄກແຮງພໍສົມຄວນ ເພື່ອຈະມາຮອດພີ້ກໍພໍດີ. ໂດຍ. 11 ໂມງ. ໂດຍ. ມາແລ້ວກໍໄດ້ມາສຳພາດອັນທາງອ້າຍແກ້ວເລີຍພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດນະ ກໍຄືເປັນແນວໃດ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຄັນຄຳວ່າເຈົ້າຂາດຫຍັງເພີ່ມເຕີມກະບອກເດີ. ໂດຍ. ຈະໄດ້ຊື້ມາໃຫ້ໃນສ່ວນ ໂດຍ. ທັງເງິນອັນແມ່ດອກແກ້ວຫັ້ນແຫຼະ. ໂດຍ. ແກ້ວຈຳປາເພິ່ນກະໄດ້ສົມທົບເຂົ້າມາ ອັນຊື້ເພິ່ນ ມື້ວານນີ້ກໍໄດ້ເປັນຝາແຖບເນາະ. ໂດຍ. ໃນສ່ວນເງິນຂອງເພິ່ນ ແລ້ວກະອັນເອົາໄປສົມທົບທາງອັນແມ່ທ່ອນແກ້ວພີ່ນ້ອງເອີຍເນາະ ຊື້ເຂົ້າຂອງມື້ນັ້ນເນາະ. ໂດຍ. ກໍໄດ້ຄົບເບິດເລີຍຫຼາຍຢ່າງເນາະ. ໂດຍ. ກໍໂອເຄເນາະ ຈັກຊິວ່າຈັ່ງໃດເນາະ. ໂດຍ. ທາງບ່າວ ທາງອ້າຍແກ້ວເພິ່ນພີ່ນ້ອງເອີຍ ກະບໍ່ຮູ້ວ່າຊິຕອບແທນ ຕອບບຸນແທນຄຸນຈັ່ງໃດພີ່ນ້ອງເອີຍເນາະ. ກະມີແຕ່ຄຳອວຍໄຊໃຫ້ພອນພີ່ນ້ອງເອີຍເນາະ. ກະຄືວ່າເພິ່ນກະທຸກອີ່ຫຼີເນາະ. ໂດຍ. ບໍ່ມີຫຍັງຊິຕອບແທນເນາະ ບໍ່ມີຫຍັງຊິໃຫ້ພີ່ນ້ອງເອີຍ. ໂດຍ. ເປັນຄົນທຸກ ກໍມີແຕ່ຄຳອວຍໄຊໃຫ້ພອນຢ່າງດຽວພີ່ນ້ອງເອີຍເນາະ. ກະບໍ່ລະກໍຈະໄດ້ອັນໃຫ້ເພິ່ນອວຍພອນໃຫ້ທາງອັນແມ່ດອກແກ້ວເດີ. ໂດຍ. ແມ່ດອກແກ້ວ ແກ້ວຈຳປາເນາະ ຢູ່ທາງອັນເມືອງນອກເມືອງນາພີ່ນ້ອງເອີຍເນາະ. ເອົາ ອວຍພອນໃຫ້ເພິ່ນແດ່. ບ່າວແກ້ວ ຫຍັບເຂົ້າມາ. ເອົາ ເອົາ ເອົາເດີ. ໄດ້ປະ ແມ່ດອກແກ້ວບໍ່ ໂດຍ ທີ່ຊ່ວຍເຫຼືອ. ໂດຍ ແມ່ດອກແກ້ວ ກັບອີ່ຫຍັງອີກ ກັບແມ່ທ່ອນແກ້ວ ແມ່ທ່ອນແກ້ວ. ໂດຍ ໂດຍ ໂດຍ. ບໍ່ມີຫຍັງຕອບແທນຄຸນອັນແມ່ເດີ. ໂດຍ ໂດຍ ໂດຍ. ລູກຫຼານກໍເວົ້າບໍ່ເປັນເນາະ ກໍບໍ່ມີຫຍັງ. ໂດຍ. ໃຫ້ຢູ່ດີມີແຮງເດີ ທຸກໝູ່ທຸກຄົນນັ້ນແຫຼະ. ໂດຍ. ເອີຍ ຊື່ກໍບໍ່ເປັນເນາະ. ໂດຍ. ຢ່າໃຫ້ເຈັບ ຢ່າໃຫ້ໄຂ້ເດີ. ຫາເງິນກໍຫາໃຫ້ໄດ້. ໂດຍ ໂດຍ. ຫາເງິນຫາໄດ້ ຢ່າເຈັບ ຢ່າປ່ວຍ ຢ່າໄຂ້ເດີ. ໂດຍ ນົບເອົາລູກ ອັນ ຫາເງິນກໍໃຫ້ໄດ້ ຫາເງິນ ຫາທອງກໍໃຫ້ໄດ້ທອງເດີ ໃຫ້ໄດ້ກວ່ານີ້ ໃຫ້ຮັ່ງໃຫ້ມີ ໂດຍ ໃຫ້ລ່ຳໃຫ້ລວຍກວ່ານີ້ເດີ ໃຫ້ສວຍກວ່ານີ້ ສາທຸ ໂດຍ ໂດຍ ສາທຸ ສາທຸ ພີ່ນ້ອງເອີຍເນາະ. ກະຖ່າຍຄລິບແລ້ວ ບໍ່ລະກະບໍ່ມີຫຍັງເນາະ. ໂດຍ. ກະມີແຕ່ວ່າມາເວົ້າ ມາສອບຖາມເພິ່ນເບິ່ງວ່າເພິ່ນຍັງຂາດເຫຼືອອີ່ຫຍັງຫັ້ນແຫຼະ ພີ່ນ້ອງເອີຍ. ເພາະວ່າເຮົາຊິຊື້ມາເພີ່ມອີກ ມັນກະ ກະຕ໊ອບເຮົາກໍບໍ່ທັນແລ້ວເນາະ. ໂດຍ. ຖ້າໃຫ້ເປັນອັນຂຶ້ນເຮືອນແລ້ວເນາະ ໂດຍ ເຮົາຈັ່ງຊື້ເຄື່ອງມາໃສ່ໃນຊ່ຳທີ່ເຮົາມີເນາະ. ໂດຍ. ເນາະ ຈັກຊິວ່າຈັ່ງໃດ ຕອນນີ້ກໍມີ ຊ່ຳນີ້ກໍພໍແລ້ວ ກໍມີຄົບເບິດ. ໂດຍ. ເນາະ ກະທາງອັນຜູ້ໃຫຍ່ເພິ່ນກໍແນະນຳທາງບ່າວຫຼ້າມາວ່າ ເອົາໄວ້ຊື້ໄມ້ດີກວ່າ ເພິ່ນວ່າເນາະ. ໂດຍ. ແຕ່ກໍອາດຊິຂັດໃຈທາງອັນແມ່ອັນດອກແກ້ວນຳ ກໍຕ້ອງຂໍໂທດຂໍອະໄພເດີແມ່ເອີຍ ເພິ່ນຊື້ແລ້ວເດີ ອັນໃນສ່ວນຂອງອັນເຄື່ອງຂອງທີ່ຈຳເປັນເນາະ. ໂດຍ. ເປັນໝໍ້ເນາະ ໄດ້ ເປັນໝໍ້ ເປັນຖ້ວຍເນາະ ໄດ້ມາແລ້ວ ເຮົາໄດ້ເບິດແລ້ວເນາະ. ໂດຍ. ຖ້ວຍ ຈາມ ຄົກ ສາກຫຍັງ ໂດຍ ບ່າວຫຼ້າກໍຊື້ໃຫ້ເພິ່ນຄົບເບິດແລ້ວ ພີ່ນ້ອງເນາະ. ໄດ້ແລ້ວ ໝໍ້ນອກໝໍ້ໜຶ່ງ. ໂດຍ. ມີ ກະຕິກນ້ຳ. ໂດຍ. ແລະກໍມີແຕ່ຖັງໃຫຍ່ຢາກໄດ້ເນາະ. ໂດຍ. ມີຖັງໃຫຍ່ຖັງດຳຫັ້ນເດ້ພີ່ນ້ອງ ແບບບ່າວຫຼ້າຊື້ໃຫ້ທາງອາເບີຍອະ. ໂດຍ. ເນາະ. ຕິບເຂົ້າກໍໄດ້. ຕິບເຂົ້າກໍໄດ້ສອງໜ່ວຍພຸ້ນ. ໂດຍ. ໜ່ວຍໜຶ່ງກໍໃຫ້ມາ. ໂດຍ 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 ເນາະ ກໍດີໃຈນຳເພິ່ນເນາະ. ໂດຍ. ກໍຖືວ່າເຮົາໄປພົບພໍ້ເຈົ້ານີ້ທິດໜຶ່ງເນາະ. ໂດຍ. ກໍມີຄວາມຊ່ວຍເຫຼືອເຂົ້າມາກະຫຼາຍພໍສົມຄວນຢູ່ພີ່ນ້ອງເອີຍ ແຕ່ກະຍັງບໍ່ພໍອັນ ໂດຍ ອັນແລ້ວເຮືອນແລ້ວຊານດອກເນາະ. ໂດຍ. ກະໃນສ່ວນຂອງເຮືອນຊານນີ້ ທາງບ່າວຫຼ້າກະມີງົບຢູ່ອັນນັ້ນແຫຼະ ຄືຊິຖືກຢູ່ ງົບນີ້ກະຊິມີຢູ່ປະມານອັນ ທາງແມ່ທ່ອນແກ້ວເນາະ ເພິ່ນໄດ້ຝາກມາຕັ້ງອັນຫຼາຍມື້ແລ້ວ ອັນມາໃຫ້ບ່າວຫຼ້າ ພິ່ນວ່າໃຊ້ໃນສິ່ງທີ່ຈຳເປັນເດີ ຄືລາວບໍ່ມີໄມ້ມີຫຍັງກະໃຫ້ຊື້ໄມ້ໃຫ້ລາວເນາະ. ໂດຍ ຊື້ເປັນໄມ້ພີ່ນ້ອງເອີຍ ແລ້ວກະຖ້າເຮົາໄດ້ເສົາປຶບເນາະ ເຮົາກໍຊິຊື້ໄມ້ເສັ້ນເນາະ. ໂດຍ ເຮົາກໍຊື້ມາທີລະເທື່ອຫັ້ນແຫຼະເນາະ. ໂດຍ ແລ້ວເຮົາພໍສ່ຳໃດເຮົາກໍເອົາສ່ຳນັ້ນມາກ່ອນເນາະ. ໂດຍ ເພາະວ່າງົບມັນກໍມີສ່ຳນັ້ນເນາະ. ແລ້ວກໍມີທັງອັນແມ່ຈັນນ້ອຍ ພີ່ນ້ອງເອີຍ ແມ່ຈັນນ້ອຍເນາະ ຈາກ USA ຄືກັນ. ມື້ເຊົ້ານີ້ເພິ່ນກໍໄດ້ໂທມາຫາບ່າວຫຼ້າ ກໍໄດ້ມອບມາໃຫ້ອີກ 140 ຫຼຽນເນາະ. ບ່າວຫຼ້າກໍຈະໄດ້ຊື້ໄມ້ໃຫ້ທັງອ້າຍແກ້ວໃຫ້ເບິດເລີຍເນາະ. ໂດຍ ຊື້ໄວ້ໃຫ້ເຈົ້າເບິດເລີຍ. ດີໃຈຢູ່ບໍ່? ດີໃຈ. ກໍມີຜູ້ໃຫຍ່ເພິ່ນ ໂດຍ ເຫັນໃຈເຈົ້າຫຼາຍຄົນໃດ໋. ໂດຍ ເນາະ ກໍມີອັນໃນສ່ວນຂອງອັນຜູ້ໃຫຍ່ທ່ານອື່ນເນາະ ຫຼືວ່າທຸກໆທ່ານເນາະ ທີ່ໄດ້ເບິ່ງໄດ້ຊົມຄລິບນີ້ແລ້ວເນາະ ແລະກໍຢາກຈະຊ່ວຍເຫຼືອເພິ່ນເນາະ ໂດຍ ເພີ່ມເຕີມອີກ ກະຕິດຕໍ່ທາງອັນບ່າວຫຼ້າເຂົ້າມາໄດ້ພີ່ນ້ອງເອີຍເນາະ. ກໍເພື່ອຈະໄດ້ອັນມາສົມທົບທາງອັນພໍ່ໆແມ່ໆທີ່ວ່າເພິ່ນອອກມາກ່ອນແລ້ວເນາະ ໃຫ້ໄດ້ອັນສົມທົບເພີ່ມອີກ ກະເປັນຍິ່ງເປັນການດີເນາະ. ໂດຍ ກະຈັກຊິວ່າຈັ່ງໃດພີ່ນ້ອງເອີຍ ຖ້າບໍ່ຊ່ອຍເພິ່ນກະຄືຊິເຫັນແຫຼະເນາະ ຄືຢ່າງສະພາບທີ່ບ່າວຫຼ້າໄປເຫັນນັ້ນແຫຼະເນາະ. ບ້ານເຮືອນກະອັນກະຕ໊ອບ ວ່າຊັ້ນຊະເນາະ. ໂດຍ ເວລາຝົນຕົກມາພີ່ນ້ອງເອີຍ ມັນກະຈະມີອັນລົມພັດເນາະ. ໂດຍ ລົມພັດແລ້ວກະນ້ຳຂັງ ນ້ຳຫຍັງ ຢູ່ບໍ່ໄດ້ພີ່ນ້ອງ ນອນບໍ່ໄດ້ເນາະ. ໂດຍ ແຕ່ວ່າໃນກະຕ໊ອບໂຕນີ້ກະ ເຮົາກະຊິເຮັດແບບແອ້ມຝາແຖບ ໂດຍ ໃຫ້ເຈົ້າ ແລ້ວກະມຸງສັງກະສີ. ໂດຍ ມັນກະຊິດີແດ່. ໂດຍ ກະຈະໄດ້ລໍອັນເຮືອນອັນໃຫຍ່ເນາະ. ໂດຍ ເນາະພີ່ນ້ອງເອີຍ ກະໃນສ່ວນຂອງເຮືອນໃຫຍ່ກະບໍ່ຮູ້ວ່າຊິໄດ້ສ່ຳໃດພີ່ນ້ອງເອີຍເນາະ ກະແລ້ວແຕ່ບຸນວາສະໜາຂອງເພິ່ນພີ່ນ້ອງເອີຍ. ໂດຍ ຖ້າເກີດວ່າອັນແລ້ວເຮືອນໃຫຍ່ ບ່າວຫຼ້າຊື້ໄມ້ມາເບິດປຶບເນາະ ໄມ້ມັນບັດອັນຊື້ໄດ້ແຕ່ເສົາ ສູນນະ ມັນເງິນພໍມັນແຕ່ເສົາ ແລ້ວກະພໍໄມ້ເສັ້ນກະຍັງຂາດຄືຄ້າງຫຍັງຫຼາຍຢ່າງເນາະ ສັງກະສອກກະສີ. ໂດຍ ໃນສ່ວນນະຂາດຫຼາຍພີ່ນ້ອງເອີຍເນາະ. ໃຜກະຢາກສົມທົບເຂົ້າມາ ກະບ່າວຫຼ້າກະດີໃຈເນາະ ກະຍິນດີຮັບເອົາເນາະ. ທາງບ່າວແກ້ວເພິ່ນກະຍິນດີຮັບເອົາ ເພາະວ່າບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍ. ກະອາໄສອັນພໍ່ໆແມ່ໆ ແລະຜູ້ໃຫຍ່ໃຈດີທຸກໆທ່ານ ແລະກະທຸກໆຄົນທີ່ຮັບຊົມຄລິບບ່າວຫຼ້າຢູ່ເນາະ ກະບ່າວຫຼ້າກະຊິພະຍາຍາມຊ່ວຍເຫຼືອເພິ່ນເນາະ ໃນສິ່ງທີ່ຊ່ວຍໄດ້ເນາະ. ໂດຍ ຖ້າມັນຊ່ວຍບໍ່ໄດ້ ບ່າວຫຼ້າກໍຕ້ອງກາບຂໍໂທດຂໍອະໄພນຳທຸກໆທ່ານ ແລະກະ FC ທຸກໆຄົນເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ເພາະວ່າການທີ່ຈະອັນເພິ່ນທີ່ຈະຊ່ວຍເຫຼືອນີ້ເນາະ ມັນກໍບໍ່ແມ່ນຂອງງ່າຍເນາະ. ເພາະວ່າເງິນຄຳທຸກມື້ນີ້ມັນກະຄ່ອນຂ້າງຈະຫາຍາກຢູ່ ອ້າຍແກ້ວເນາະ. ໂດຍ ເພາະວ່າມັນກະບໍ່ໄດ້ຫາໄດ້ງ່າຍໆ ພີ່ນ້ອງເອີຍເນາະ. ທັງພໍ່ໆແມ່ໆ ອັນບ່າວຫຼ້າເນາະ ທີ່ວ່າອັນຝາກມາໃຫ້ ເພິ່ນກະວ່າ ໂດຍ ບໍ່ແມ່ນເພິ່ນມີ ພີ່ນ້ອງເອີຍ ເພິ່ນກະເຮັດງານເນາະ. ໂດຍ ເຮັດງານກິນເນາະ. ໂດຍ ອັນໃຊ້ຈ່າຍໃນຄອບຄົວ. ໂດຍ ອັນນີ້ກໍຄືໃນເງິນທີ່ເພິ່ນອັນເຫຼືອໃຊ້ເນາະ. ໂດຍ ເພິ່ນຈະເອົາມາໃຫ້ເນາະ. ໂດຍ ທີ່ຈິງເພິ່ນກະຊັກຫຼັງບິດໜ້າ ຊັກໜ້າບິດຫຼັງຫັ້ນແຫຼະເນາະ. ໂດຍ ບ່າວແກ້ວ ດ້ວຍຄວາມອັນສົງສານເນາະ ເພິ່ນກໍເລີຍຢາກຝາກມາໃຫ້ເຈົ້າ. ໂດຍ ເນາະ ກະມີແຕ່ວ່າຕໍ່ໄປນີ້ກະຕັ້ງໃຈເນາະ. ໂດຍ ກະຢາກໃຫ້ເຈົ້າອັນສູ້ຄືເກົ່າ ເພື່ອຄອບເພື່ອຄົວເຈົ້າເດີ ເນາະ ສູ້ເພື່ອລູກ. ໂດຍ ມັນຍັງນ້ອຍ ທັງບ່າວຫຼ້າກະນັ້ນແຫຼະ ກະສົງສານທັງລູກເພິ່ນ ພີ່ນ້ອງເອີຍ ກະຍັງນ້ອຍໆ ກະຍັງບໍ່ຮູ້ຈັກຄວາມເນາະ. ແລ້ວກະສ່ວນຫຼາຍກະຍັງກິນນົມຢູ່ຜູ້ໜຶ່ງກະເນາະ. ໂດຍ ປີ 3 ເດືອນແມ່ນບໍ່? ໂດຍ ຜູ້ໜຶ່ງກະ 4 ປີ ພີ່ນ້ອງເອີຍ ກະຍັງບໍ່ຈັກຄວາມຫຍັງເນາະ. ໂດຍ ກະສົງສານເພິ່ນ ຝົນຕົກຫຍັງຫັ້ນແຫຼະ ພີ່ນ້ອງເອີຍ. ໂດຍ ທີ່ວ່າເຂົ້າໄປຢູ່ກະຍັງດີຢູ່ເນາະ. ໂດຍ ທີ່ວ່າບ່າວຫຼ້າເຂົ້າໄປພົບພໍ້ເພິ່ນເນາະ. ໂດຍ ມື້ນັ້ນກະມາຂາຍໝາກມ່ວງເນາະ. ໂດຍ ຈັກຊິວ່າຈັ່ງໃດ ຖ້າເກີດວ່າສົມມຸດບໍ່ໄດ້ເຂົ້າໄປເນາະ ກະຄືຊິ ບໍ່ມີ ອັນເພິ່ນກະຊິຄາດເຄື່ອນຈາກເຮົາເນາະ. ກະຄືຊິແບບບໍ່ໄດ້ຮັບຄວາມຊ່ວຍເຫຼືອອັນສ່ຳນີ້ເນາະ. ໂດຍ ວ່າຊັ້ນຊະ ກະຖືວ່າໄດ້ພໍສົມຄວນຢູ່ເດ້. ໂດຍ ສ່ຳນີ້ກະເປັນສ່ວນຂອງເປັນດິນດອນກະໄດ້ເປັນປຸກເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ໂດຍ ແລ້ວກະນ້ຳບາດານກະ ອັນກະທາງແມ່ແກ້ວເພິ່ນກະສະເໜີມາແລ້ວເນາະ ເພິ່ນກະຈະໄດ້ຝາກເງິນມາໃຫ້ບ່າວຫຼ້າເນາະ. ກະຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍເນາະ. ກະຖືວ່າເປັນຄວາມໂຊກດີຂອງລາວອີກ ຫຼາຍຢ່າງຢູ່ເນາະ. ໂດຍ ແຕ່ກະລໍລຸ້ນກັນໄປພີ່ນ້ອງເອີຍ ໃນສ່ວນຂອງເຮືອນວ່າຊິໄດ້ຫຍັງແດ່ ຂາດຫຍັງແດ່ ບ່າວຫຼ້າກໍຈະແຈ້ງໃຫ້ທຸກຄົນໄດ້ຊາບເນາະ ວ່າໃນສ່ວນທີ່ເຮົາຊື້ເບິດງົບເທົ່ານັ້ນເທົ່ານີ້ ແລ້ວກະມັນຍັງຊິຂາດຫຍັງແດ່. ໂດຍ ແມ່ນບໍ່? ໂດຍ. ຖ້າຂາດຫຍັງກໍບ່າວຫຼ້າຈະໄດ້ແຈ້ງອອກໄປເນາະ ເພື່ອຜູ້ໃຫຍ່ເພິ່ນໄດ້ ເພື່ອຜູ້ໃຫຍ່ເພິ່ນເຫັນ ເພື່ອເພິ່ນຢາກຊ່ອຍເນາະ. ໂດຍ. ຖ້າຊ່ອຍກໍເປັນການດີພີ່ນ້ອງເອີຍເນາະ. ຖ້າບໍ່ຊ່ອຍຫຍັງກໍຊ່ອຍກົດໄລກົດແຊພີ່ນ້ອງເອີຍເນາະ ຊ່ອຍກົດໄລກົດແຊທາງຄລິບບ່າວຫຼ້າ ແລ້ວກໍເພື່ອເປັນກຳລັງໃຈເນາະ ໃຫ້ທາງອ້າຍແກ້ວເພິ່ນ ແລ້ວກໍເປັນກຳລັງໃຈເລັກໆນ້ອຍໆໃຫ້ບ່າວຫຼ້າເນາະ ບໍ່ຂ້າມໂຄສະນາ ພໍມີລາຍໄດ້ຄ່ານ້ຳມັນລົດພີ່ນ້ອງເອີຍ ຊ່ວຍເຫຼືອສັງຄົມຕໍ່ໄປພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິຈົບຄລິບກ່ອນເນາະ ມັນບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະມາພູດຄຸຍເລື່ອງກັບເງິນພີ່ນ້ອງເອີຍເນາະ ກະມາສອບຖາມເພິ່ນນັ້ນແຫຼະເນາະ ວ່າຕົວໃດທີ່ຍັງບໍ່ມີເຮົາຈະໄດ້ຊື້ມາໃຫ້ ຕົວໃດມີແລ້ວເຮົາກໍບໍ່ທັນໄດ້ຊື້ເນາະ. ໂດຍ. ເຮົາກໍຕ້ອງປະຢັດງົບຕົວນີ້ໄວ້ກ່ອນເນາະ. ໂດຍ ໂດຍ. ຕອນນີ້ຍັງມີເງິນຢູ່ບໍ່ຕິດໂຕ? ບໍ່ມີ. ບໍ່ມີເລີຍບໍ່? ໂດຍ. ເງິນຈ້າງລົດ. ຈ້າງລົດ ຄ່ານ້ຳໝອກ ຄ່ານ້ຳມັນເຂົາ. ຍັງບໍ່ມີຈັກກີບເລີຍເນາະ. ໂດຍ. ກະ ເມື່ອວານນີ້ກໍໃຫ້ເຂົາ 200,000 ກໍພໍດີແລ້ວ. ໂດຍ ບ່າວຫຼ້າກໍໃຫ້ໄດ້ 300,000 ເນາະມື້ນັ້ນເນາະ. ໂດຍ. ກໍມີຜູ້ໃຫຍ່ຈາກທາງວຽງຈັນພີ່ນ້ອງເອີຍ ເພິ່ນກໍໄດ້ຝາກມາບໍ່ຫຼາຍດອກ ກໍ 200,000 ແລ້ວກໍມີອີກຄົນໜຶ່ງ ຈັກຢູ່ໃສແຫຼະ ເພິ່ນກໍບໍ່ໄດ້ບອກລາຍລະອຽດ ກໍໃຫ້ມາ 100,000 ບ່າວຫຼ້າກໍມອບໃຫ້ເຈົ້າໄປແລ້ວເດີ. ໂດຍ. ເນາະ ກໍຍັງໄອຄືກັນພີ່ນ້ອງເອີຍເນາະ ແລະກະສຳຄັນສຸດກະນີ້ແຫຼະ ຢາກເລັ່ງໂຕເລື່ອງເຮືອນນີ້ແຫຼະພີ່ນ້ອງເອີຍ ເລື່ອງກະຕ໊ອບນ້ອຍເພິ່ນແຫຼະ ຝົນຟ້າອາກາດມັນລົງ ກະເຮົາກະອາໄສນອນອາເບີຍກໍບໍ່ໄດ້. ໂດຍ ແມ່ນ. ເນາະ. ແມ່ນ. ອາເບີຍກໍເຮືອນເພິ່ນພີ່ນ້ອງເອີຍເນາະ ເພາະວ່າເປັນຄອບຄົວໃຜມັນແລ້ວເນາະ. ໂດຍ. ແຕ່ວ່າເຮົາກໍອາໄສແຂກພື້ນບ້ານມາພັກ. ໂດຍ. ເພື່ອນບ້ານຊັ້ນຊະ. ໂດຍ. ມາພັກຊົ່ວຄາວຊື່ເນາະ. ໂດຍ. ແຕ່ຊິມາພັກນຳເພິ່ນເລື້ອຍໆ ມັນກໍບໍ່ໄດ້ເດ້. ແມ່ນແລ້ວ ເຂົາເປັນບ້ານໃຜບ້ານມັນແລ້ວ. ແມ່ນ. ເອົາ ກໍຖືວ່າມີຄວາມຄືບໜ້າຈັ່ງໃດ ບ່າວຫຼ້າກໍຈະໄດ້ມາແຈ້ງໃຫ້ຊາບໃໝ່ອີກທີໜຶ່ງເນາະ. ໂດຍ. ເອົາ ໂອເຄ. ໂດຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ.